ຝັນສູ່ຄວາມຈິງ ບໍລິສັດຈັດຫາງານຂອງເຮົາ ຊ່ວຍຫາງານໃຫ້ໄດ້ງານທີ່ເໝາະສົມເນາະ. ຖ້າຫາກຜູ້ໃດຢາກໄດ້ງານ ບໍ່ວ່າຊິເປັນແມ່ບ້ານ, ພີ່ລ້ຽງນ້ອງ, ດູແລຜູ້ສູງອາຍຸ, ຮ້ານອາຫານ, ກຳມະກອນອື່ນໆ ສາມາດເຂົ້າມາກອກໃບສະໝັກໄດ້ເລີຍເດີ. ມື້ນີ້ມີງານເຂົ້າມາຢູ່ຫົກງານເນາະ. ງານທີໜຶ່ງຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 14,000 ເຖິງ 17,000 ໝ່ອງເຮັດງານນີ້ແມ່ນຢູ່ແຈ້ງວັດທະນະ ມີນາຍຈ້າງຢູ່ສີ່ຄົນເນາະ ຂໍຄົນທີ່ເວົ້າພາສາອັງກິດໄດ້ເດີ. ສ່ວນໜ້າງານທີສອງຈະເປັນງານຢູ່ທີ່ຈະລັນສະໜິດວົງເນາະ ອັນນີ້ເປັນພີ່ລ້ຽງນ້ອງ ເງິນເດືອນ 14,000 ເຖິງ 15,000 ມີນາຍຈ້າງຢູ່ສາມຄົນ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 7 ເດືອນ ດູແລທຸກຢ່າງໃນສ່ວນຂອງນ້ອງເລີຍ. ສ່ວນງານທີສີ່ຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 13,000 ເນາະ ໝ່ອງເຮັດງານນີ້ແມ່ນຢູ່ລາມອິນທາ ມີນາຍຈ້າງຢູ່ຫົກຄົນ ບໍ່ມີສັດລ້ຽງເດີ ເຮັດໜ້າທີ່ເບິ່ງນ້ອງສອງຄົນ ອາຍຸ 5 ປີ ແລະ 1 ປີ ດູແລທຸກຢ່າງໃນສ່ວນຂອງນ້ອງເລີຍເນາະ. ສ່ວນໜ້າງານທີສີ່ຈະເປັນງານແມ່ບ້ານທົ່ວໄປອີກ ເງິນເດືອນ 12,000 ໝ່ອງເຮັດງານນີ້ແມ່ນຢູ່ລາດກະບັງ 54 ເນາະ ມີນາຍຈ້າງຢູ່ສາມຄົນ ມີໝາຊິວາວາສອງໂຕເນາະ. ສ່ວນງານທີຫ້າຈະເປັນງານແມ່ບ້ານທົ່ວໄປ ອັນນີ້ກໍເງິນເດືອນ 13,000 ໝ່ອງເຮັດງານນີ້ແມ່ນຢູ່ພະລາມ 3 ມີນາຍຈ້າງຢູ່ຫົກຄົນເນາະ ມີໝາໜຶ່ງໂຕ ມີນົກໜຶ່ງໂຕເນາະ ຂໍຄົນທີ່ບໍ່ຢ້ານໝາ ບໍ່ຢ້ານນົກ ກິນຢູ່ຟຣີທີ່ບ້ານນາຍຈ້າງເລີຍເນາະ ແລະ ຂໍຄົນທີ່ເຮັດກັບເຂົ້າງ່າຍໆໄດ້. ສ່ວນງານທີຫົກຈະເປັນງານແມ່ບ້ານທົ່ວໄປ ອັນນີ້ເງິນເດືອນເລີ່ມຕົ້ນຢູ່ທີ່ 11,000 ເນາະ. ໜ້າງານແມ່ນຢູ່ລາດພ້າວ 81 ມີນາຍຈ້າງຫົກຄົນ ບໍ່ມີສັດລ້ຽງເດີ. ທຸກງານມີວັນຢຸດສີ່ວັນ ບໍ່ຢຸດແມ່ນຈະໄດ້ໂອທີວັນລະ 500 ເດີ. ຖ້າໃຜທີ່ຕ້ອງການງານໃດກໍສາມາດເຂົ້າມາກອກໃບສະໝັກໄດ້ ຫຼືໃຜທີ່ຍັງບໍ່ທັນໄດ້ງານກໍຢ່າລືມຕິດຕໍ່ເຂົ້າມາໄດ້ເລີຍເດີທຸກຄົນ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້ ມື້ໜ້າຈະມາແຈ້ງງານອີກເດີ. ສຳລັບມື້ນີ້ສະບາຍດີ.